ສຸດຍອດມາກ ມີແຮງຈິງໆ. ສະບາຍດີແມ່ພີ່ນ້ອງເນາະ ກັບຊ່ອງດຳສຸດຍອດມາກ ມີແຮງຈິງໆເນາະ. ມື້ນີ້ກະບໍ່ມີຫຍັງເນາະ ຊິຝາກໃຫ້ FC ທຸກຄົນເນາະ ມາຕິດຕາມຊ່ອງດຳສຸດຍອດມາກ ມີແຮງຈິງໆເນາະ. ມື້ນີ້ກະທໍ່ EP 4 ເນາະ EP 4 ເຮົາໄປເບິ່ງຄວາຍເນາະ ນີ້ເນາະ ໄປເບິ່ງຄວາຍຢູ່ທາງນ້ຳເຊເນາະ ຄວາຍ ເຮົາປ່ອຍຄວາຍເຮົາເນາະ ແຕ່ກີ້ກະເຮົາລ້ຽງເນາະ ເພາະວ່າດຽວນີ້ມັນຕິດພາກເນາະ ຕິດພາກແລ້ວເຮົາກະເລີຍປ່ອຍເນາະ ບໍ່ໄດ້ລ້ຽງເນາະ ປ່ອຍເອົາຢູ່ຕາມທຳມະຊາດເນາະ ໃຫ້ມັນຢູ່ເນາະ ເພື່ອວ່າປົກປິດວ່າບໍ່ໃຫ້ຕິດພະຍາດເນາະ. ໄປເລີຍເນາະ ຢ່າລືມຝາກຕິດຕາມແດ່ເດີ ແລະ ດຳສຸດຍອດມາກ ມີແຮງຈິງໆແດ່ເດີ. ໃຜມັກກະຢ່າລືມກົດໄລກົດແຊແດ່ເດີ. ໄປເລີຍເນາະ. ທຸກຄົນ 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 ມາເບິ່ງງູ ງູເອົາ ງູ ໂອ້ຍ ງູ ງູ ໂອ້ຍ ເກືອບແລ້ວ ຖ່າຍເມື່ອກີ້ນີ້ ໂອ້ຍ ເກືອບແລ້ວ ຈັກມັນໜີແລ້ວຫຼືຍັງເນາະ ນີ້ ຢູ່ນີ້ແຫຼະ. ເກືອບແລ້ວ ໂອ້ຍ ພຸ້ນ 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 ງູ ງູ ໂຕນ້ອຍໆ ໂອ້ຍ ຢ້ານ ຢ້ານ ເປັນຕາຢ້ານເນາະ ງູເນາະ ໂອ້ຍ ເກືອບແລ້ວ ເຮົາຈັບເມື່ອກີ້ ໃຫຍ່ອີ່ຫຼີ. ໂອ້ ໂອ້ຍ ເບິ່ງ ເບິ່ງງູ ໂອ້ຍ ໂອ້ຍ ມັນໜີແຫຼະ ເບິ່ງນີ້ ໂອ້ຍ ທຸກຄົນ ທຸກຄົນ ເບິ່ງງູນີ້ ໄກ່ ໂອ້ຍ ນີ້ ໂອ້ຍ ເບິ່ງນີ້ ໂອ້ ເປັນຕາຢ້ານ ເບິ່ງນີ້ ໂຕນີ້ ໂອ້ຍ ແປກໆນີ້ ໂອ້ຍ ເບິ່ງ ໄປກ່ອນເນາະ ໂທໃຜໂທມັນເນາະ ໂອ້ຍ ໄປ ເກືອບແລ້ວເດີ ພີ່ນ້ອງເອີຍ ນີ້ເດີ ມາພາຍແພນຳກັນເດີ ນີ້ ເບິ່ງເດີ ຊິພາຍແພ ໂອ້ ພີ່ນ້ອງເອີຍ. ໂອ້ຍ ຕິດ ຕິດຫຍັງ ຕິດຂາ ນ້ອງເອີຍ ໂອ້ຍ ນີ້ເບິ່ງ ນ້ອງເອີຍ ອ້າຍ ໂອ້ ພີ່ນ້ອງເອີຍ ມາເດີ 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 ພີ່ນ້ອງເອີຍ ນີ້ມາພາຍແພນຳກັນເດີ ນ້ອງເອີຍ ໄປກັນເລີຍເນາະ. ມາເບິ່ງພີ່ນ້ອງເອີຍ ນີ້ເບິ່ງ ນ້ຳເຊມັນຂຸ່ນມາກເນາະ ຂຸ່ນໆເນາະ ພຸ້ນເບິ່ງ ນີ້ເນາະ ບ່ອນເກົ່າບ່ອນເດີມນີ້ແຫຼະ ລົງເນາະ ລົງໄປເບິ່ງ ໄປຢ້ຽມຢາມຄວາຍເນາະ ນີ້ ໂອ້ຍ ນ້ຳເຊມັນກວ້າງໃຫຍ່ອີ່ຫຼີເນາະ ມັນເປັນທຳມະຊາດເນາະ ຕອນນີ້ກໍຮອດລະດູໜາວແລ້ວເນາະ ນີ້ເນາະ ເລີ່ມຊິບໍ່ມີຄົນຊິກອດແລ້ວເນາະ ນີ້ເນາະ ມາກອດຢູ່ປ່າເນາະ ຢູ່ປ່າຢູ່ດົງນີ້ເບິ່ງ ໂອ້ຍ ນີ້ເບິ່ງພີ່ນ້ອງເອີຍ ພີ່ນ້ອງເອີຍ ດຽວນີ້ກໍໃກ້ຊິຮອດຈຸດເປົ້າໝາຍຊິ ເຮົາຊິພັກແລ້ວເນາະ ນີ້ເນາະ ເຮົາຊິພາຍແພແລ້ວເນາະ ໂອ້ຍ ຈຸດພາຍແພນີ້ ເບິ່ງທຳມະຊາດມັນວິວງາມອີ່ຫຼີເນາະ ເພາະລະດູຝົນເນາະ ເປັນລະດູທີ່ຄົນຮັກກັນມັກຈະບໍ່ມີຄູ່ເນາະ ສ່ວນເຮົາຄົນໂສດກະຕ້ອງສູ້ໆ ສູ້ຕໍ່ໄປເນາະ ເພື່ອເອົາຊະນະກັບໃຈຕົນເອງເນາະ ເນາະ ເບິ່ງພີ່ນ້ອງເອີຍ ນີ້ເດີ ພີ່ນ້ອງເອີຍ ນີ້ເດີ ເບິ່ງເດີ ນ້ອງເອີຍ. ຕອນນີ້ກໍຮອດແລ້ວເນາະ ຈຸດທີ່ເຮົາຊິໄປເນາະ ເຮົາຊິຂຶ້ນເນາະ ນີ້ເນາະ ໄປກັນເລີຍເນາະ ເນາະ ທຸກຄົນ ນີ້ເນາະ ຍັງຍິ້ມຢູ່ສະເໝີເນາະ ສຸດຍອດມາກ ມີແຮງຈິງໆ ໂອ້ຍ ຂໍໂທດນຳເດີ ທີ່ເທີພາເນາະ ວ່າສຸດຍອດມາກ ໄປເດີ ໄປເດີ. ເຮົາຕ້ອງໄປຫາຢູ່ບ່ອນນີ້ເນາະ ໂອ້ຍ ໂອ້ຍ ເບິ່ງນີ້ ອຸ້ຍ. ໂອ້ ເນາະ ຫາຢູ່ປ່ານີ້ເນາະ ປ່າຢູ່ດົງ ທຳມະຊາດ ຈັກບ່ອນໃດມັນຢູ່ເນາະ. ໂອ້ຍ ພີ່ນ້ອງເອີຍ ມາເບິ່ງພີ່ນ້ອງເອີຍ. ໂອ້ ເຈັບອີ່ຫຼີເນາະ ເຈັບຄືກັນ. ຢູ່ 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 ຖ່າຍຢູ່. ນີ້ເນາະ ຄວາຍເຮົາເມື່ອກີ້ເນາະ ມານີ້ແລ້ວ ມານີ້ດົນແລ້ວ ບໍ່ໄດ້ໄປເບິ່ງເນາະ ຄວາຍເຮົາກໍເລີຍໜີເນາະ ຢ້ານມັນເຫັນ. ຢູ່ ຢູ່ ຖ່າຍຢູ່. ໂອ້ຍ ຈົນມັນບໍ່ເຈີເນາະ ໄປເບິ່ງເນາະ. ຢູ່ ຖ່າຍຢູ່. ຢູ່ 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 ຢູ່. ເຮີ້ຍ ທາງອະ ຢູ່ໃສເນາະ ອັນນີ້ແຫຼະ. ຢູ່ ທາງຢູ່ ຢູ່. ເຫັນແລ້ວເນາະ ຈັກມັນນີ້ຢູ່ໃສເນາະ. ໂອ້ຍ ປ່າຢູ່ດົງ. ໂອ້ຍ ຢູ່ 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 ຢູ່ໃສໝູ່? ຢູ່ ຢູ່ ຖ່າຍຢູ່. ຢູ່ໃສ ບັກລົດບໍ່? ນີ້ເນາະ ຈັກຢູ່ໃສເນາະ. ຢູ່ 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 ທາງຢູ່ ຢູ່ໃສໝູ່ລະ? ຢູ່ທາງ ຢູ່ໃສໝູ່? ຢູ່ໃສໝູ່? ເຈີລະ ຢູ່ໃສໝູ່? ຢູ່ໃສບັກຄຳເລົ່າ? ອີທາງ ຢູ່ໃສບັກຄຳເລົ່າ? ເຈີລະ ຢູ່ໃສໝູ່ລະ? ໂອ້ຍ ຢູ່ໃສປະໝູ່ວະ? ໄປຫາໝູ່ ແມ່ນບໍ່? ແມ່ນຄວາຍເຮົາ ເຮົາຄິດວ່າຄວາຍເຮົາ ແມ່ນອີ່ຫຼີບໍ່? ຄວາຍເຮົາອີ່ຫຼີ. ຢູ່ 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 ແມ່ນ ຢູ່ໃສໝູ່ວະ? ແມ່ນຄວາຍເຮົາ. ຢູ່ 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 ມັນຕະເລີະຈວະ. ຢູ່ ຢູ່ ແມ່ນປະໝູ່ແລ້ວ ຈະຢູ່ໃສໝູ່? ໄປ ຢູ່ໃສໝູ່? ໄປຫາໝູ່ໄປ ໄປ ໄປຫາໝູ່ລະ. ເຮີ້ຍ ໄປຫາໝູ່ ໄປຫາໝູ່. ເຮີ້ຍ ໂອ້ຍ ຢູ່ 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 ຫາໝູ່ລະ ຫາໝູ່ ຫາໝູ່ລະ. ຢູ່ ຢູ່ ໂອ້ ບໍ່ແມ່ນຄວາຍເຮົາເນາະ ແຕ່ເພິ່ນເນາະ. ຢູ່ເດີ ຢູ່ເດີ ອີກໂຕໜຶ່ງເນາະ ຈະເປັນຄວາຍໃຜເນາະ ໄປເບິ່ງເນາະ ພີ່ນ້ອງ ໄປເບິ່ງເນາະ ເປັນຄວາຍ. ໂອ້ຍ ຈັກ ຢູ່ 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 ໃສໝູ່ບໍ່? ຢູ່ໃສໝູ່? ຢູ່ໃສໝູ່? ຢູ່ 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 ເຊີຍເນາະ. ຢູ່ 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 ໃສໝູ່? ຢູ່ໃສໝູ່? ໄປເລີຍເນາະ ໄປເບິ່ງເນາະ ຢ້ານມັນຢູ່ນຳກັນເນາະ. ຈັກຊິຫາແນວໃດເນາະ ແນວບໍ່ມີກະນິງ. ໃສໝູ່ວະ? ໂອ້ຍ ຢູ່ ອາເຮີຍ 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 ໃສໝູວະ? ໂອ້ໂຫ ຢູ່ເດີ ຢູ່ເດີ ຢູ່ເດີ. ໄປເພິ່ນເນາະ ຕ້ອງໄປໄກໆເນາະ ໄປເພິ່ນ. ໂອ້ ເຮີ້ຍ ເຊາະຈວະກະລະ. ໂອ້ຍ ຄວາຍນ້ອຍໆ ໂອ້ ແມ່ນເກີດລູກ ແມ່ນຄວາຍເຮົາເນາະ. ໂອ້ຍ ບັກຈວະແລ້ວ ນີ້ ອອກລູກ ບັກຈວະແລ້ວ. ເຮົາຄິດວ່າຄວາຍເຮົາ ລົງຕົວເອງ. ໂອ້ ໄປຕໍ່ເນາະ ໄປເບິ່ງຄວາຍເຮົາ ໄປຫາຢູ່ໃສເນາະ. ໂອ້ຍ ຕາມຄວາຍຕໍ່ເນາະ ໄປຢູ່ໃສ. ໂອ້ ພີ່ນ້ອງ ຕົ້ນຫຍັງນີ້? ໂອ້ ແມ່ນຕົ້ນຢາງບົງບໍ່ນີ້? ໂອ້ ນີ້ຢາງບົງ ຄືຢາງບົງປ່າເນາະ. ໂອ້ ຢາງບົງປ່າອີ່ຫຼີເນາະ. ໂອ້ຍ ແຕ່ກີ້ປູກເນາະ ແຕ່ກີ້ກໍໄປຫາຕັດຢາງບົງແບບນີ້ແຫຼະ. ດຽວນີ້ກໍບໍ່ໄດ້ໄປຕັດແລ້ວເນາະ ເພາະມັນຢູ່ປ່າຢູ່ດົງເນາະ. ໂອ້ຍ ຢາງບົງ ມີແຕ່ຕົ້ນເງິນຕົ້ນຄຳເນາະນີ້ເນາະ. ໂອ້ຍ ຢູ່ປ່າຢູ່ດົງ ມີຫຼາຍເນາະ. ໂອ້ຍ ຢາງບົງນີ້ ແຕ່ກີ້ກໍໄປເອົາ ຕອນເດັກໆກໍໄປເອົານຳພໍ່ນຳແມ່ເນາະ ຢູ່ປ່າເນາະ ໄປຫາຕັດເນາະ ໄປຫາຂາຍ. ແຕ່ກີ້ກໍໂລ 500 ເນາະ ແຕ່ກີ້ເຂົາຊື້ເນາະ ເຮົາຍັງເຮັດເນາະ ເພາະຢາກໄດ້ເນາະ. ໂອ້ຍ ນີ້ເບິ່ງ ໂອ້ຍ ຢາງບົງນີ້ ຢາງບົງປ່ານີ້ ໂອ້ຍ ສາມຕົ້ນເລີຍເນາະ. ຫຼັງໃຫຍ່ໆນີ້ຈັກແມ່ນໃຜເນາະ ເປັນເຈົ້າຂອງເນາະ ມີເຈົ້າຂອງເນາະ ແຕ່ຜູ້ໃດມາເຫັນກ່ອນກະເອົາເລີຍເນາະ ໄປຕັດຂາຍເນາະ. ໂອ້ ນີ້ຕົ້ນເງິນຕົ້ນຄຳເນາະ. ໂອ້ ເປີດໄປເລີຍພີ່ນ້ອງ ໄປເບິ່ງຕໍ່ເນາະ. ແນວຢູ່ປ່າເນາະ ຢູ່ປ່າຢູ່ດົງເນາະ ມັນມີຕົ້ນຫວາຍນີ້ເນາະ ນີ້ພີ່ນ້ອງ ອາຫານທີ່ແຊບໆເນາະ. ໂອ້ຍ ຕົ້ນຫວາຍນີ້ ນີ້ເນາະ ໂອ້ຍ ເປັນອາຫານທຳມະຊາດເນາະ ນ້ອຍເນາະ. ຢູ່ໃນເມືອງຄືຊິບໍ່ມີເນາະ ນີ້ເນາະ ຕົ້ນຫວາຍເນາະ. ໂອ້ຍ ນ້ອຍ ນີ້ ໂອ້ຍ ນີ້ຄືຕົ້ນຂີງ ນີ້ ໂອ້ ຂີງກໍມີເນາະ ນີ້ຕົ້ນຂີງເນາະ ຂີງເຂົາປູກເນາະ ປູກແຕ່ກີ້ເນາະ ເປັນບ້ານເກົ່າເນາະ. ນີ້ແມ່ນ ແມ່ນ ນີ້ແມ່ນເນາະພີ່ນ້ອງ. ນີ້ຖ້າຢູ່ເມືອງເນາະ ຢູ່ໃນເມືອງນີ້ເຂົາເປັນເງິນເບິດເນາະ ແຕ່ຢູ່ບ້ານນອກເຮົາຄືຊິບໍ່ມີເນາະ. ແມ່ນອີ່ຫຼີເນາະ ນີ້ແມ່ນອີ່ຫຼີຕົ້ນຂີງ. ໂອ້ຍ ຫາປູກເນາະ ຫາກິນຕົ້ນຂີງປ່າກັນ. ໂອ້ຍ ຫຼາຍເນາະ. ເອົາ ພີ່ນ້ອງເອີຍ ມາເບິ່ງຂອງອາຫານທີ່ແຊບເນາະ ທຸກຄົນທີ່ເຄີຍໄດ້ກິນເນາະ ນີ້ເນາະ ຄືຕົ້ນໝາກເຜັດເນາະ ໝາກເຜັດແຕ່ກີ້ເນາະ. ໂອ້ຍ ນີ້ມັນສຸກເບິດເນາະ ກາຍເປັນໝາກເຜັດປ່າເນາະ. ເບິ່ງວ່າຊິ ໂອ້ຍ ຕົ້ນໝາກເຜັດນີ້ ງາມອີ່ຫຼີເນາະ. ໂອ້ ນີ້ມີແຕ່ຕົ້ນສຸກໆເນາະ. ໂອ້ຍ ໂອ້ຍ ຕົ້ນໝາກເຜັດນີ້ເນາະ ແຕ່ກີ້ມັນເປັນໄຮ່ຂອງເພິ່ນເນາະ ນີ້ເນາະ. ໂອ້ຍ ໄຮ່ປີກາຍນີ້ເນາະ ປູກໝາກເຜັດ ຄັກເລີຍເນາະ ນາງຄັກເລີຍເນາະ ເຜັດນີ້ພີ່ນ້ອງເອີຍ. ເກັບໝາກເຜັດນຳກັນເດີ ເຜັດປ່າເນາະ ເສຍດາຍເນາະ ເສຍດາຍ ຕ້ອງເອົາເນາະ ເກັບເອົາເນາະ. ໂອ້ຍ ເຮັດແຈ່ວເນາະ ໄວ້ໄປຢູ່ເບິ່ງ. ສວນບຸກເນາະ. ໂອ້ຍ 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 ໝາກເຫັບ ໝາກເຫັບ ພີ່ນ້ອງເອີຍ ເກັບໝາກເຫັບ ເກົາຂຶ້ນເນາະ. ຢາບເນາະ. ໂອ້ຍ ໄປເຮັດແຈ່ວແລງເນາະ ພີ່ນ້ອງເນາະ ພີ່ນ້ອງເນາະ ພີ່ນ້ອງເອີຍ. ນີ້ເນາະ ຄືໝາກເຜັດເນາະ ເຜັດທີ່ເຮົາໄດ້ເກັບມາເນາະ ເນາະ ພີ່ນ້ອງເອີຍ ເປັນສຸດຍອດເລີຍ. ນີ້ເນາະ ເຮົາຊິໄປເບິ່ງຢູ່ຂ້າງບົນນີ້ເນາະ ນີ້ເນາະ ນ້ຳເນາະ. ໂອ້ ພີ່ນ້ອງເອີຍ ນີ້ເດີ ເຮີ້ຍ ຈັກຢູ່ໃສເນາະ ຄວາຍເນາະ. ນີ້ເພິ່ງມັນຂຶ້ນໃໝ່ໆເນາະ. ໂອ້ຍ ຄວາຍເຮົາຈັກຢູ່ແຖວໃດເນາະ. ໂອ້ ພີ່ນ້ອງເອີຍ ໂອ້ຍ ຄວາຍຢູ່ບ່ອນນີ້ເນາະ. ໂອ້ ພີ່ນ້ອງເອີຍ ນີ້ ໂອ້ຍ ປານມັນຢູ່ກິນ ກິນແລ້ວກະຢູ່ບ່ອນນີ້ເນາະ ນອນແລ້ວເນາະ. ໂອ້ຍ ຈັກຢູ່ແຖວໃດເນາະ ຄວາຍເຮົາເນາະ. ໄປເບິ່ງຕໍ່ເນາະ ພຸ້ນເນາະ ໄປເບິ່ງຫາຢູ່ພຸ້ນເນາະ ເພື່ອວ່າມັນເຫັນເນາະ ເພາະຍັງບໍ່ທັນຄ່ຳເນາະ. ນີ້ກະດຽວ ຕອນນີ້ກະ 3 ໂມງເນາະ 3 ໂມງ 2 ໂມງນີ້ແຫຼະເນາະ 2 ໂມງເນາະ. ໂອ້ຍ ເບິ່ງເພິ່ນ ໂອ້ຍ ມັນຢູ່ບ່ອນໃດເນາະ ຄວາຍເຮົາເນາະ ຈັກມັນຢູ່ບ່ອນໃດເນາະ ຄວາຍເຮົາເນາະ. ໄປເບິ່ງໄປຫາເລີຍເນາະ. ໂອ້ ສຳຫຼວດປ່າເລີຍເນາະ ເບິ່ງເນາະ. ໂອ້ຍ ໂອ້ໂຫ ໂອ້ ໄປເທົ່າປ່າຕົງນີ້ ຫາຂອງເສັດ. ໂອ້ຍ ປະມານຕົ້ນເດືອນ 11 ເນາະ. ນີ້ກະຊິໄປຕັດເນາະ ເບິ່ງເດີ ຕົ້ນຫວາຍເນາະ ຕົ້ນຫວາຍຢູ່ປ່າຢູ່. ນີ້ກະຍັງບໍ່ໄດ້ເນາະ ກິນເນາະ. ໂອ້ ປີກາຍນີ້ເນາະ ຫາຂອງຂຶ້ນເນາະ. ຈະຢູ່ແຖວໃດຄວາຍເຮົາເນາະ. ໂອ້ຍ ຫຼາຍ ຕົວໃຫຍ່ໆເນາະ. ນີ້ກະຕັດໄດ້ເນາະ ນີ້ເນາະ ກິນໄດ້ເນາະ ນີ້ນະ ກິນໄດ້ແລ້ວເນາະ. ໂອ້ຍ ນ້ຳເຊນີ້ ມັນຂຸ່ນໆມາກເນາະ ເພາະວ່າເຊລະມັງມັນໃຫຍ່ເນາະ ກໍເລີຍມັນເປັນສີແບບນີ້ເນາະ. ຖ້າເຊລະມັງໃຫຍ່ ຝົນຕົກຢູ່ທາງນັ້ນກະ ມັນຊິອອກສີແບບນີ້ເນາະ ສີດຳໆຂຽວໆເນາະ. ໂອ້ ສີດຳໆແດງໆເນາະ. ນີ້ແຫຼະ ໂອ້ຍ ເບິ່ງ ໂອ້ຍ ທຳມະຊາດເນາະ. ໂອ້ ຊາດຄັກອີ່ຫຼີເນາະ ມີພູຜາເນາະ. ໂອ້ຍ ກ້ອນໃຫຍ່ນີ້ ລະດູກະໜາວແລ້ວເນາະ ເນາະ. ຈັກບ່ອນໃດເລີຄວາຍເຮົາຢູ່ ໄປຕັດເລີຍເນາະ. ວ້າວ ເຮົາຄິດວ່າໃຫຍ່ ໃຊ່ ມັນບໍ່ໃຫຍ່ປານໃດເນາະ. ນີ້ກະປະມານເດືອນ 11 ນີ້ເນາະ ຕົ້ນເດືອນ 11 ກະໄດ້ຕັດໄດ້ແລ້ວເນາະ. ນີ້ເນາະ ນີ້ກະຍັງນ້ອຍເນາະ. ໂອ້ຍ ຈັກທາງໃດເນາະ ຄວາຍເອີຍ. ອ້າວ ພີ່ນ້ອງ ນີ້ເຮົາພົບເຫັນຖຽງໄຮ່ເພິ່ນເນາະ. ໂອ້ ຖຽງໄຮ່ເພິ່ນເນາະ ມັນລົ້ມແລ້ວເນາະ. ໂອ້ຍ ຖຽງໄຮ່ເພິ່ນເນາະ. ເບິ່ງ ຊິຫາຢ້ານມີໝາກເຜັດເນາະ ເຜັດເກົ່າເນາະ ໝາກເຜັດທີ່ເພິ່ນເຮັດອ້າຍ ເພິ່ນກະປະໃຫ້ນີ້ກະເປັນປ່າເນາະ ຢ້ານມັນມີໝາກເຜັດເນາະ. ໂອ້ຍ ພີ່ນ້ອງ ໂອ້ຍ ເພິ່ນ ໂອ້ຍ ມັນລົ້ມແລ້ວ ຖຽງນີ້ມັນລົ້ມແລ້ວ. ເບິ່ງ ໂອ້ຍ ບໍ່ມີເນາະ ໝາກເຜັດເນາະ. ຫາເນາະ ເສຍດາຍ ເຮົາບໍ່ເອົາກໍເພັດມັນກໍບໍ່ຢູ່ແລ້ວເນາະ ຫາ ໂອ້ຍ ມັນລົມ ລົມເລີຍ ມີເນາະ ມີກໍໝົດ ຄວາຍກິນແລ້ວ. ນີ້ແລ້ວ ນີ້ຄືເຂົາປູກຜັກເນາະ ໂອ້ ບໍ່ແມ່ນເຂົາປູກຜັກ ເຂົາເອົາໄວ້ເຂົ້າເນາະ ນີ້ ໂອ້ຍ ໂຕະທີ່ເຂົາເອົາໄວ້ເຂົ້າ ໂອ້ຍ ຕອນນີ້ກະຮອດນ້ຳຫ້ວຍເນາະ ໂອ້ຍ ນ້ຳຫ້ວຍນີ້ ມັນອອກຈາກຖ້ຳເນາະ ໂອ້ຍ ຊິເບິ່ງນ້ຳຫ້ວຍ. ໂອ້ ອອກຈາກຖ້ຳ ມີຂຽດເນາະ ຂຽດຮ້ອງຢູ່ ໂອ້ຍ ມັນໜີ ໜີເຮົາ ເຮົາບໍ່ເຫັນ ຂຽດເນາະ ໂອ້ຍ ໂອ້ຍ ນີ້ ມັນໜີເຮົາ ຂຽດນີ້ ໂອ້ ເພື່ອຊິມີຂອງດີມາຝາກໃຫ້ FC ເບິ່ງເນາະ ຊິຖ່າຍມາຫາເບິ່ງເນາະ. ຕົ້ນນີ້ເຂົາກິນໄດ້ເນາະ ໂອ້ ມີນ້ຳຫ້ວຍນີ້ ໂອ້ຍ ນີ້ເບິ່ງ ເບິ່ງນີ້ ເບິ່ງນີ້ ໂອ້ຍ ນີ້ໄຂ່ ໄຂ່ຂອງຂຽດເນາະ ໂອ້ຍ ໂອ້ ໄຂ່ຂອງຂຽດເນາະ ເພາະມັນມີເນາະ ຊິອອກໄຂ່ເນາະ ໂອ້ຍ. ໂອ້ຍ ໂອ້ຍ ວ້າວ ພີ່ນ້ອງ ນີ້ຈັກແມ່ນດອກແມ່ນຫຍັງເນາະ ນີ້ເນາະ ດອກເນາະ ເປັນດອກສີແດງໆເນາະ ເໝືອນດອກກຸຫຼາບເນາະ ບາງທີກໍເຮົາກິນໄດ້ເນາະ ດອກນີ້ເນາະ ຈັກດອກ ດອກຫຍັງເນາະ ເຂົາເອີ້ນເນາະ ໂອ້ຍ ພີ່ນ້ອງເອີຍ ເບິ່ງພີ່ນ້ອງ ໂອ້ຍ ໂອ້ຍ. ຊິໄປຫາ ເພື່ອຊິມີຂອງດີອີກເນາະ ໂອ້ຍ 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 ໃສ່ກັບຄືຊິຖືກເນາະ ເປັນປາແບບນີ້ ໂອ້ຍ ໃສ່ກັບ ໂອ້ຍ ຂຽດ ຂຽດມັນໜີແລ້ວເນາະ ໂອ້ຍ ນີ້ ນ້ຳທີ່ນີ້ ມີນ້ຳອອກເນາະ ໂອ້ຍ ນ້ຳຫ້ວຍນີ້ ເບິ່ງ ໂອ້ຍ ນ້ຳຫ້ວຍນີ້ ອອກທາງນີ້ ທາງນ້ອງກໍບໍ່ເຫັນເລີຍເນາະ ບໍ່ເຫັນນ້ຳເລີຍ ມັນຫາຍໄປເນາະ ໂອ້ຍ ຫາຍໄປ ນ້ຳຈັກມັນອອກຢູ່ ມັນເຂົ້າທາງຈຸດນີ້ກະອອກຢູ່ນ້ຳເຊນັ້ນເນາະ ນ້ຳເຊລະນອງ ໂອ້ຍ ໂອ້ຍ ໂອ້ຍ. ເບິ່ງອີກຄັ້ງເນາະ ມາເບິ່ງອີກເນາະ ພີ່ນ້ອງເອີຍເນາະ ດອກເນາະ ຈັກແມ່ນດອກຫຍັງເນາະ ໂອ້ຍ ມັນຄັກອີ່ຫຼີເນາະ ເປັນສີແດງໆເນາະ ໂອ້ ເບິ່ງ ໂອ້ຍ ຈັກແມ່ນຫຍັງກິນເນາະ ໂອ້ຍ ມັນເນົ່າແລ້ວ ຄັກໄປດອກນີ້ ກິນໄດ້ ກິນໄດ້ ບາງທີບໍ່ກິນບໍ່ໄດ້ເນາະ ໂອ້ຍ. ສະບາຍດີ ນີ້ເນາະ ໂອ້ໂຫ ໃຫຍ່ນຳ ເທື່ອນີ້ກໍມັນປິ່ນຕ່າງອີກເນາະ ໂອ້ຍ ກ່ອນກະມັນລຸ່ມເນາະ ດຽວນີ້ກະມັນຂຶ້ນແລ້ວເນາະ ເຮີ ເບິ່ງນີ້ ມັນຂຸ່ນອີ່ຫຼີນຳເນາະ ມັນຂຸ່ນແດງໆເນາະ ດຳໆແດງໆແຫຼະ ໂອ້ຍ ໃຫຍ່ນຳເຊລະມັງ ນີ້ແຫຼະເຂົາວ່າ ນຳເຊລະມັງໃຫຍ່ ໂອ້ໂຫ. ໂອ້ຍ ອາກາດມັນໜາວແລ້ວເດີ ຊິຫາຄົນກອດ ຈັກຊິກອດໃຜນໍ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມທຸກຊ່ອງທາງທີ່ຕິດຕາມເຮົາ. ຂໍຂອບໃຈ.